ກັບສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ມາພົບກັບບ່າວແຫຼອີກແລ້ວ. ອ້າຍ ມາເຮືອນພໍ່ໃຫຍ່ກ່ອນຄືເກົ່າ. ດຽວບ່າວແຫຼຊິພາໄປເຮືອນພໍ່ໃຫຍ່ກ່ອນເດີພໍ່ແມ່ພີ່ນ້ອງເດີ. ໄດ້ຍິນຂ່າວວ່າເພິ່ນເອົາເມຍມາແລ້ວເດີພໍ່ແມ່ພີ່ນ້ອງ, ມາຊົມກັນເລີຍ. ອ້າຍ ບ່າວແຫຼມາຮອດອີກແລ້ວພໍ່ແມ່ພີ່ນ້ອງເອີຍ. ເມື່ອກີ້ນີ້ກະເຮືອນຫຼັງເວລາຊັ້ນຕ່ຳ, ອັນນີ້ເຮືອນຊັ້ນສູງ. ໂອ້ຍ ບ່າວແຫຼມາຕະບິດພໍ່ແມ່ພີ່ນ້ອງເອີຍ, ຢຽບຂີ້ງົວ. ໂອ້ຍ ອຸກໃຈອີ່ຫຼີ. ໂອເຄ ດຽວບ່າວແຫຼຊິພາຂຶ້ນໄປເຮືອນພໍ່ໃຫຍ່ເນາະ, ເຮັດຫຍັງຢູ່ ຢູ່ເທິງ. ພໍ່ໃຫຍ່ຢູ່ໃສເດ້? ພໍ່ໃຫຍ່ ພໍ່ໃຫຍ່ຢູ່ໃສເນາະ? ອໍ ໂຕ ມື້ນີ້ເກີບຄືຫຼາຍແທ້ ມື້ນີ້ເກີບເນາະ. ຜູ້ ຢຽບເລີຍ. ເກີບຫຼາຍເດ້ພໍ່ແມ່ພີ່ນ້ອງເອີຍ. ຂໍອະນຸຍາດຂຶ້ນເຮືອນຂຶ້ນຊານເດີພໍ່ໃຫຍ່ເດີ. ໂອ້ ຢູ່ໃສເນາະພໍ່ໃຫຍ່ເນາະ, ພໍ່ໃຫຍ່ຄົນຫຼໍ່ພໍ່ແມ່ພີ່ນ້ອງເອີຍ. ນານ ຫົວແລ້ວ ໄດ້ຍິນສຽງຫົວແລ້ວບາດນີ້. ເອົາແລ້ວ ມັນໄດ້ຜູ້ ຂໍອະນຸຍາດເດີ ຂໍອະນຸຍາດເດີ. ໄດ້ຜູ້ມາເຮັດກິນແລ້ວ ໜຶ້ງເຂົ້າແລ້ວບາດນີ້. ເອົາແລ້ວ ເອົາແລ້ວເອີຍ. ແນວນັ້ນບໍ່ພໍ່ໃຫຍ່? ໄດ້ຜູ້ມາໜຶ້ງເຂົ້າເຮັດກິນໃຫ້ແລ້ວບາດນີ້. ມີຄົນມາໜຶ້ງເຂົ້າເປົ່າໄຟແນວນັ້ນບໍ່? ນັ້ນ ໜຶ້ງເຂົ້າເປົ່າໄຟແລ້ວບາດນີ້. ມີແຮງແລ້ວບາດນີ້. ໃສແລ້ວແມ່ເຖົ້ານະ? ໃສແມ່ເຖົ້າເພິ່ນນັ່ງຢູ່ໃສ ແມ່ເຖົ້າເພິ່ນນະ? ບໍ່ມານັ່ງພີ້ບໍ່? ນັ່ງພຸ້ນບໍ່? ຝົນພະບໍ່ພໍ່ໃຫຍ່? ນີ້ຄືຊິປຽກໆ ພໍ່ໃຫຍ່ນີ້. ໃຫ້ໃສ? ນີ້ ເອົາ ບໍ່ ນ້ຳມັນນີ້ ນ້ຳເດັກນ້ອຍເອົາມາ ເອົາອອກຫານ້ຳແຂງນະ. ໂອ້ ແນວນັ້ນບໍ່? ຊື້ອັນນີ້ແຫຼະ ນ້ຳແຂງນີ້ກໍຊື້ໄປ ແລ້ວກໍເບຍກໍຫ້າລັງ ອໍ ໂຕ ແລ້ວກໍນ້ຳກິນອີກກໍຫ້າ ຊື້ອັນນັ້ນແຫຼະ ຈັ່ງໄປຮອດແລ້ວ ໄຂຫາໝູ ໝູມັນບໍ່ເຫັນຊ້ຳ ເລີຍບໍ່ໄດ້ແລ້ວຊ້ຳ. ໂອ້ຍ ຍັງໝູບາດນີ້ນະ. ເຮັດແນວໃດພໍ່ໃຫຍ່ ຍັງຊິໄປອີກບໍ່ບາດນີ້? ເອົາ ຊື້ເອົາ ໄປຍັງບໍ່ທັນໄດ້ເຮັດໃບບັນທົກບັນທຶກກໍຍັງບໍ່ໄດ້ມີ. ມາຊື່ໆໄດ໋ນີ້ໄດ໋. ມື້ນີ້ມາກ່ອນ ພາມາເບິ່ງເຮືອນ ມາເບິ່ງສະຖານທີ່ ຄືເພິ່ນວ່າຢ້ານມີເມຍ. ມີກໍມີຜູ້ລູກສາວເຈົ້ານັ້ນແຫຼະວະ ຜູ້ອື່ນບໍ່ມີດອກ ຜູ້ລູກອັນເມຍນັ້ນ. ດຽວເພິ່ນມານັ່ງພີ້ແມ່ພໍ່ໃຫຍ່. ມານັ່ງພີ້ນະເອີຍ. ເພິ່ນກິນເຂົ້າກິນນ້ຳແລ້ວບໍ່? ເພິ່ນກິນເຂົ້າກິນນ້ຳແລ້ວບໍ່ພໍ່ໃຫຍ່? ເພິ່ນຢາກຖາມຫວາ. ຖາມໃຜ? ຖາມເຈົ້ານັ້ນແຫຼະ. ເອົ້າ ຊິຢາກເຮັດແນວໃດຖາມ. ຢູ່ບ້ານໃດ ຢູ່ບ້ານໃດ ມາແຕ່ໃສ? ໄດ້ຍິນແຕ່ສຽງເນາະພໍ່ແມ່ພີ່ນ້ອງເນາະ. ຜູ້ໃດເຊື່ອງໄວ້ຢູ່ ພໍ່ໃຫຍ່ບໍ່ໄດ້ເຊື່ອງໄວ້ບໍ່ພໍ່ໃຫຍ່? ຮະ? ບໍ່ໄດ້ເຊື່ອງໄວ້ບໍ່? ບໍ່. ເບິດເທົ່າໃດພໍ່ໃຫຍ່ໄປເມື່ອກີ້ນີ້? ໂຢ ໄລ່ເປັນເງິນກີບນີ້ກໍພໍດີ 50 ລ້ານ. ປາໂຕ້ ເບິດ 50 ລ້ານ ຫາກໃຄແດ່. ອັນເງິນເສຍເມຍໄດ້ ແມ່ນ ຄືໄປແຕ່ກ່ອນນະເນາະ ເງິນເສຍເມຍບໍ່ໄດ້. ແມ່ນແຫຼະ. ໃຄແຕ່ແນວນັ້ນແຫຼະ ເສຍກໍເສຍໄປ. ຍັງບໍ່ແລ້ວ ຍັງບໍ່ທັນໄດ້ລົງບັນທຶກກັນນະ ດຽວນີ້ນະ. ບັດມາພີ້ແຫຼະ ລຸງບັດໂທນຳຫຼັງ ບັດນີ້ໃຫ້ກັບຄືນ ບັດນີ້ແຫຼະ ຂໍນຳເພິ່ນມັນແລ້ວນັ້ນຊະກ່ອນ ຈັ່ງຊິເມືອເຮັດບັນທຶກ. ໂອ້ ນະ ບົດໜຶ່ງມານີ້ ບົດບັນທຶກຍັງບໍ່ແລ້ວເນາະພໍ່ໃຫຍ່ເນາະ. ບໍ່ທັນໄດ້ເຮັດຊ້ຳ. ກິນງົວກິນຫຍັງໄດ້ຊະ ກິນໝູໄດ້ຊະ? ງົວກໍຍັງບໍ່ໄດ້ກິນ ກິນແຕ່ໝູ ອັນນັ້ນໝູຫັ້ນແຫຼະ. ໝູກໍບໍ່ໄດ້ຊ້ຳ ຊິໄປຊ້ຳ. ໝູນະກໍໄປຊ້ຳ ແລ້ວກໍເອົາເງິນໃຫ້ເຂົາ 1,800,000 ຊື້ໝູໃໝ່ອີກບັດນີ້ ຈັ່ງຊິລົງໄປເຮັດບັນທຶກ. ມາຈັກຄົນຊະພໍ່ໃຫຍ່? ຮະ? ມາຈັກຄົນຊະ? ມາຈັກຄົນຊະ? ມານີ້ ໂຍ ແມ່ເຖົ້າກັບຍ່າ ຫົກ ຫ້າຄົນ ຫົກຄົນ. ອໍ ມາຫຼາຍເນາະ. ອັນນີ້ປ້າ ອັນນີ້ເອື້ອຍແມ່ ເອື້ອຍແມ່ເຖົ້າ ອັນນີ້ນະ. ໂອ້ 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 ບໍ່ມານັ່ງພີ້ບໍ່? ບໍ່ມານັ່ງພີ້ບໍ່? ຢ້ານອີ່ຫຍັງ ມານັ່ງໂລດແລ້ວຊິເປັນຫຍັງ? ແມ່ເຖົ້າອ້ວນໄດ໋ ແມ່ເຖົ້າໄດ໋. ເອີ ແມ່ເຖົ້າອ້ວນ. ອ້ວນໄດ໋ ຊື່ອັນກະໂຕລາວນັ້ນອ້ວນ. ນຶກວ່າຊື່ເພິ່ນຊື່ອ້ວນ. ເພິ່ນອ້ວນເນາະ. ຊື່ອັນ ຊື່ລາວນັ້ນ ອັນນັ້ນເນາະ ເອົາ ຄົນອ້ວນຄົນຕຸ້ຍ ວ່າຊັ້ນຊະ. ມານັ່ງພີ້ແມ່ເຖົ້າ ຄືກັນກັບເມຍຂ້ອຍແຫຼະ ກະຕຸ້ຍຄືກັນ. ບໍ່ໄດ້ເມຍ ໂອ້ຍ ພີ່ນ້ອງເອີຍ. ເຂົາບໍ່ມາ ໄປຢູ່ພຸ້ນເນາະ. ເພິ່ນບໍ່ກ້າເຂົ້າມາວ່າຊັ້ນ. ຜູ້ນີ້ກໍແມ່ເຖົ້າບໍ? ບໍ່ແລ້ວ ອັນນີ້ແຫຼະເມຍຂ້ອຍ. ແນວນັ້ນບໍ? ເອົາມານັ່ງພີ້ແມ່. ແມ່ເຖົ້າພຸ້ນ ລາວເຂົ້າອັນຄົວຫ້ອງກິນ ເຮັດກິນເຂົ້າ ເຮັດເຂົ້າ ໃຊ່ ກັບເຂົ້າຢູ່ໃນພຸ້ນ. ອັນນີ້ເມຍຂ້ອຍ. ໂອ້ ແນວນັ້ນເນາະພໍ່ໃຫຍ່ເນາະ. ໂອ້ຍ ພາກັນໄປອັນຕະຫຼາດຫາກໍມານີ້ ໄປຊື້ຂອງກິນ. ວ່າຊິມາຜູກແຂນເອົາພໍ່ໃຫຍ່ເລີຍໄດ໋ມື້ນີ້ໄດ໋. ບໍ່ ໂອ້ ວ່າຊິໄປນຳພໍ່ໃຫຍ່ມື້ນັ້ນ ພໍ່ໃຫຍ່ ພ້າວໄປເນາະ. ບໍ່ແລະ ລາວຕຽມໄວ້ແລ້ວ ພໍ່ໃຫຍ່ພ້າວໄປ. ພໍ່ໃຫຍ່ພາໄປ ເມຍໃໝ່. ແຕ່ເພິ່ນຊິມາຢູ່ບໍ່ນີ້ ຊິຜູກແຂນເລີຍເດ້ນີ້. ຊິຜູກແຂນຈັກເລັກຈັກນ້ອຍ ພໍ່ໃຫຍ່ເອີຍ. ຜູກແລ້ວເຮີ້ຍ. ຜູກແລ້ວ ແຕ່ວ່າມື້ອື່ນນີ້ນະ ຄືແມ່ເຖົ້າເມືອ ກໍຈັກມື້ໃດແຫຼະ ກໍຍັງຊິໄດ້ມາອີກ ແມ່ເຖົ້ານັ້ນກໍດີ. ມາເຮັດຂວັນນີ້ແລ້ວ ມາເຮັດດອກອັນນີ້ແລ້ວ. ໂອ້ ແນວນັ້ນເນາະ. ຍັງບໍ່ທັນແລ້ວໃດ. ໂອ້ ຖ້າແມ່ນວ່າຊິຂຶ້ນໄປວຽງສາກ່ອນກັບເມຍນີ້. ມື້ໃດພໍ່ໃຫຍ່ຊິຂຶ້ນໄປວຽງນະ? ຍັງບໍ່ຮູ້. ເອົາແລ້ວ ກໍຈັກມື້ນີ້ນະ ວິດອັນວັນສິນນີ້ລະ. ບໍ່ແລ້ວຈະໄປຂຶ້ນນຳພໍ່ໃຫຍ່ບໍ່ຊະ? ໂອ້ ຍັງໄດ້ຂຶ້ນນຳຢູ່ເດີ ບໍ່ແລ້ວ. ໂຍ ຂີ່ລົດສາຍທາງແລ້ວບໍ່ພໍ່ໃຫຍ່? ໃຫ້ໄປນຳພຸ້ນແຫຼະ. ຂີ່ລົດສາຍທາງແລ້ວຫວາ? ໃຊ້ລົດທາງຫັ້ນລະ. ບໍ່ໄດ້ ໄປອັນນັ້ນແລ້ວພໍ່ໃຫຍ່? ໄປສູດອັນນັ້ນບໍ່? ໄປທຸລະ ເວົ້າງ່າຍໆ ກໍເນາະ. ໄປງານໄປວຽກເພິ່ນແຫຼະ. ໄປວຽກໄປທຸລະເນາະ ຂອງພໍ່ໃຫຍ່. ໄປກິດທຸລະແລ້ວ ບໍ່ແມ່ນໄປຫຼິ້ນເດ້. ບໍ່ແລ້ວຊິໄດ້ນຳຫຼັງຂຶ້ນໄປຢູ່ແລ້ວນີ້ເນາະ. ໄດ້ຍິນຂ່າວວ່າພໍ່ໃຫຍ່ວ່າຊິໄປຖ່າຍຮູບຢູ່ປະຕູໄຊ ກໍເລີຍຢາກໄປນຳຫັ້ນນະ. ບໍ່ໄດ້ໄປຊ້ຳມື້ນັ້ນນັ້ນ. ວ່າຊິໄປອັນນັ້ນແຫຼະ. ເອົາໄປເອົາເມຍກ່ອນເນາະພໍ່ໃຫຍ່ເນາະ. ຄົນມີເມຍ ເວົ້າງ່າຍໆຊະ. ຕົວເອງມັນບັດຍາກເນາະ ຢູ່ບັດຢູ່ຜູ້ດຽວ ບໍ່ໄດ້ເດ້ວະນີ້. ໂອ້ ໂທມາໃສ່ລາວນີ້ລະ ກໍລາວວ່າຂຶ້ນມາໂລດແລ້ວລາວວ່າ. ແຕ່ພໍ່ໃຫຍ່ເອີ້ນເມຍມາໄດ້ໄໝ? ພໍ່ໃຫຍ່ຊິຜູກແຂນເອົາໄດ້ ມາ ບໍ່ແມ່ນເວົ້າຫຼິ້ນເດ້. ລູກຫຼານຊິຜູກແຂນໃຫ້ ມາ ມາກ່ອນ. ເຈົ້ານະມາພີ້ ມາຜູກແຂນນີ້. ເພິ່ນໄດ້ລູກຈັກຄົນລະພໍ່ໃຫຍ່? ສອງ. ສອງຄົນເນາະ. ບ້ານຢູ່ທາງໃດບ້ານ? ບ້ານນັ້ນ ວິລະນີ້ແຫຼະ. ວິລະນີ້ ຢູ່ວິລະ. ຫາກບໍ່ແມ່ນນັ້ນບ່ອນເຮົາໄປໃດ ມັນລຸ່ມມາພີ້. ລຸ່ມມາອີກບໍ່? ວິລະລົງມາພີ້. ແຕ່ວ່າໄປແວ່ຢູ່ເຊຕະມົວ. ໂອ້ ແວ່ຂຶ້ນໄປ ຫວັງເຂົາຮ່ອນຄຳຫັ້ນບໍ່ພໍ່ໃຫຍ່? ບໍ່ໄດ໋ ບໍ່ແມ່ນໄດ໋. ເອົາແລ້ວ ຫວັງໃດອີກ? ທາງຕົວນັ້ນນະ ທາງບ້ານນັ້ນ ອັນນັ້ນ ທາງອັນເຂົ້າບ້ານບໍ່ຕົວນັ້ນ. ຕົວນີ້ນະມັນບໍ່ແມ່ນໄດ໋ ຕົວນີ້ນະ. ຄົນລະບ່ອນບໍ່? ຄົນລະບ່ອນ. ຕົວນີ້ນະມັນໃກ້ກວ່າຕົວນັ້ນ. ໄປນະ. ໃຊ້ຜາຍພໍ່ໃຫຍ່ເບິດແລ້ວບໍ່ນີ້? ມາປັນເພິ່ນນີ້ໄດ໋ນີ້. ບໍ່ພໍ່ໃຫຍ່? ຜາຍ ແມ່ນລະ ຜາຍຜູກແຂນແລ້ວ. ຜູກແຂນໃຫ້. ມາມື້ສັນວັນດີກໍໄດ້ຜູກແລ້ວ. ໃຫຍ່ມາພ້ອມເດີ. ອອກມາພີ້ເດີ ແມ່ເຖົ້າເດີ. ເພິ່ນນັ້ນມາຜູກແຂນໃຫ້. ຜູກເຈົ້າກັບເມຍເຈົ້າຫັ້ນແຫຼະ. ຊິໜັກກໍໄດ້. ອໍ ສະບາຍດີແມ່ເຖົ້າ ແມ່ຍ່າ ສະບາຍດີ. ໂອ້ ໂດຍ ເພິ່ນເນາະ. ກິນເຂົ້າແລ້ວບໍ່ເຈົ້ານະ? ກິນແລ້ວ. ມາຮອດມື້ໃດມານະ? ວານນີ້. ມາຮອດວານນີ້ຕອນແລງບໍ່? ອໍ ຂີ່ລົດຫຍັງມານະ? ລົດວີໂກ້ເພິ່ນ ກະບະວີໂກ້ ແລ້ວ ກະບະວີໂກ້ແລ້ວເນາະ. ໂອ້ ດີແລ້ວພໍ່ໃຫຍ່ ພໍ່ໃຫຍ່. ໂອ້ ເດີ ມາພີ້ເດີ ພໍ່ໃຫຍ່ເດີ ຊິຜູກແຂນໃຫ້ເດີ. ເດັກນ້ອຍກໍຊວນເພິ່ນມາໂລດ ຊິຜູກແຂນໃຫ້ນີ້. ບໍ່ຕ້ອງຢ້ານດອກ. ຫັ້ນ ພໍ່ໃຫຍ່ເພິ່ນຫາຜາຍໄດ້ບາດນີ້ເດ້. ຫາຜາຍກ່ອນ. ເຫັນແລ້ວບໍ່ພໍ່ໃຫຍ່ຜາຍນະ? ຍັງບໍ່ເຫັນ ຍັງບໍ່. ເອົາແລ້ວ ເບິ່ງຊະກ່ອນ ຄືວ່າເຫັນມີຢູ່ນະຜາຍ. ນັ້ນຢູ່. ຊື້ຊີ້ນອັນນີ້ແຫຼະໄປນະ. ມາສູ່ຊຸມແມ່ເຖົ້າກິນ ຊີ້ນໂລໜຶ່ງ. ດິບບໍ່ພໍ່ໃຫຍ່ນີ້ຮະ? ດິບບໍ່ນີ້ຮະ? ດິບແຫຼະ. ດິບ. ໂອ້ ບໍ່ແຫຼະ ບໍ່ໄດ້ກິນດິບເດີພໍ່ໃຫຍ່ ຢ່າມັນ. ບໍ່ກິນກໍເອົາຄຳເຂົ້າຈ້ຳນີ້ປະໃສ່ ເນາະ. ປະໃສ່ ຕາມຮີດຕາມຄອງເນາະພໍ່ໃຫຍ່ເນາະ. ໂອ້ ເຈົ້າ ເຈົ້າ ເຈົ້າ. ຢູ່ດີມີແຮງ. ຢູ່ດີມີແຮງເດີ ຄ້ຳຄູນເດີ ຄ້ຳຄູນໜູນຫຼັງເດີ. ປີເໝືອນໄດ້ນີ້ໄດ໋. ໃຊ່ນະ ພຸ້ນລະ ພັກໄດ້ຈ້ະ. ບັດມື້ອັນນັ້ນມາພຸ້ນແຫຼະ ຈັ່ງ ບັດໂຕນັ້ນຫັ້ນ ໝໍນັ້ນໃຫ້ໄປເອົາຕູ້ ແລ້ວຊິໄປເອົາຕູ້ໝໍນັ້ນມາ. ຕູ້ໝໍເບ. ເບບ້ານໃໝ່ນີ້. ໂອ້ ຊິເປີດຢູ່ໃສພໍ່ໃຫຍ່ ບັດຈັດຈັ່ງ ເປີດຢູ່ເທິງຫົວເຮືອນນີ້ແຫຼ້ວ. ອໍ ບໍ່ແລະເຕັ້ນໄດ້ບໍ່ພໍ່ໃຫຍ່? ຂໍເຕັ້ນໄດ້. ເອົາໂລດນາ ເອົາໂລດມື້ນັ້ນນະ. ບັດແມ່ເຖົ້າບັດຊິເມືອແລ້ວນັ້ນ ບັດເພິ່ນຊິມາອີກບໍ່? ມາໃໝ່ໄດ໋. ໂອ້ ບັດເຮັດກ່ອນນີ້ກໍ ໂອ້ ບໍ່ໄດ້ແລ້ວ ກໍແມ່ເຖົ້າມາບໍ່ໄດ້ແລ້ວ. ຂອງແກມາເບິດນີ້ແຫຼະ ຄືແມ່ເຖົ້ານີ້ກໍດີ ເນາະ. ຢາກກິນບໍ່? ມັນດິບ. ມັນດິບ. ອັນນີ້ຊະ. ເດ້ ມີແຕ່ຈ້ຳໃຫ້ເພິ່ນເດ້. ຈ້ຳອັນນັ້ນນະ. ໄປນຳຄາມານຳແຂ້ງເດ້. ມັນແດງໂພດພໍ່ໃຫຍ່. ເອົາ ຄັນສົ້ມແລ້ວ ຊຸມເພິ່ນຢາກແນວນີ້. ຢາກແນວນີ້ ເພິ່ນມັກອັນນີ້ບໍ່? ເພິ່ນກໍເຮັດ ຄັນສົ້ມບັກນາວ ແລ້ວ. ຍໍໄປໄວ້ກໍໄດ້ບັດນີ້ເນາະ. ພໍ່ໃຫຍ່ເນາະ. ແມ່ເຖົ້າກໍ 50 ປາຍ ຍັງ ເຮົາເບິ່ງເພິ່ນຍັງຫັນແຮງເລີຍນີ້ນະ. ເມຍຂ້ອຍນັ້ນ 26 26 26 ປີ. ບໍ່ແມ່ປ້າ ເຮັດວຽກໄປຫຍັງຢູ່ບ້ານນະ? ເຮັດໄຮ່ເຮັດສວນ. ເຮັດໄຮ່ເຮັດສວນ ມັນຕົ້ນໄປຫຍັງກໍປູກບໍ່? ອໍ ປູກຫັ້ນແຫຼະ ມັນຕົ້ນຫັ້ນແຫຼະ. ແນວອັນນັ້ນ ບໍ່ມີແນວອື່ນດອກ ມີແຕ່ມັນຕົ້ນ. ປູກເຂົ້າແດ່ ມັນຕົ້ນແດ່ ອ້ອຍແດ່. ບ້ານທຸກຄົນ ມີແຕ່ເຮັດໄຮ່. ໄຫວຢູ່ບໍ່ມາເຮັດນາຢູ່ນີ້? ເຮັດໄດ້ຢູ່ບໍ່? ເອີຍ ເພິ່ນບໍ່ໃຫ້ເຮັດຕິ. ອັນນີ້ບໍ່ໄດ້ໄປເຮັດດອກນີ້ນະ. ເມືອບໍ່ໄດ້ ໂທເມຍຂ້ອຍຫັ້ນແຫຼະມາ. ຂ້ອຍບໍ່ໄດ້ເຮັດປີນີ້ນະ. ໂອ້ ຂ້ອຍ ໃຫ້ເຂົາເຮັດຄືເກົ່າ. ເຂົາເຮັດຄືເກົ່າຫັ້ນແຫຼ້ວ. ເຮັດໄດ້. ຢ້ານວ່າມາເຮັດແລ້ວກໍຫຼາຍຄົນມາເຮັດແລ້ວກໍເອົາເຂົ້າມາກິນ. ຄັນລາວມີນ້ອງມີຫຍັງຊິມາເຮັດຢູ່ ໄປຊ່ອຍເນາະ. ນີ້ ແມ່ໃຫຍ່ ຄຳຫຼາຍຄົນນີ້ມາເຮັດ ເຮັດໄຮ່ ເຮັດແລ້ວເອົາເຂົ້າມາກິນ. ດີກວ່າເຮົາຊິປາຍເຂົາເຮັດ ພັດໄດ້ປັນກັນໄດ້ກັບເຂົາໄດ້. ປະໃຫ້ເຂົາບັດ ຄືປີແລ້ວນີ້ນີ້ ອັນເຂົານັ້ນເອົາຫຼາຍກວ່າຂ້ອຍ. ເຂົາເຮັດນະ ນານະນາຂ້ອຍ. ເງິນນ້ຳມັນຈະອອກຕິ. ລົດໄຖເຈົ້າອີກ ນ້ຳມັນກໍນ້ຳມັນຂ້ອຍ ລົດໄຖກໍລົດໄຖຂ້ອຍ. ບັດປຸຍກໍໃສ່ກໍແມ່ນຂອງຂ້ອຍອີກ. ໂອ້ ພໍເຂົາມາເຮັດອອກແຮງງານໃຫ້ແລ້ວກໍຢ່າ. ໂອ້ ຂ້ອຍບໍ່ໄດ້ຮູ້ເດ້ ຂ້ອຍຫາກັບເລາະຂາຍເຄື່ອງຊື່ ຂ້ອຍບໍ່ໄດ້ຈັກລະ. ຫາມາຈັກປີກາຍ ເອົາລົງ. ນັ້ນ ພໍ່ໃຫຍ່ ລູກສາວຕິພໍ່ໃຫຍ່ນີ້ຮະ? ຍັງລູກນີ້ ອໍ ລູກສາວເພິ່ນເດ້ ເອົາໂທລະສັບມາໃຫ້. ຮູ້ຈັກຄວາມເນາະ. ໃຫ້ເມືອນຳແມ່ເຖົ້າເຈົ້າກ່ອນ ບັດໃຫ້ເຮົາມາແຕ່ວຽງແລ້ວຊິຂຶ້ນໄປແລ້ວຈັ່ງອາດຊິເອົາລົງມາ. ໂອ້ ມັນບໍ່ມີຜູ້ຮັກສາເດ້ ຊຸມແມ່ເຖົ້າກໍເມືອ. ໂອ້ ແມ່ນແລ້ວ ເອົາໄປມາບັດຍາກບັດນີ້ເນາະ ເອົາເດັກນ້ອຍໄປນຳ ໄປເດີນທາງໄກ ຢ່າຊິໄປແຕ່ ເຂົາເຈັບທ້ອງເຈັບໄສ້ ປວດໄສ້ບອກໄສ້ເບົາແຫຼະ. ເອົາແນວນັ້ນເດີພໍ່ເດີ. ໂຊກດີ ຢູ່ດີມີແຮງ. ເດີ ຫັ້ນ ຢູທູບເຮົາ. ອໍ ຫວຽດກັບໄປແລ້ວພໍ່ແມ່ພີ່ນ້ອງເອີຍ. ໂຊກດີ ໂຊກດີ. ຢູ່ດີມີແຮງ. ພໍ່ໃຫຍ່ຫວຽດກັບແລ້ວບາດນີ້. ຫວຽດແລ້ວມຶງຈະຮູ້ຈັກຄວາມ ຫວຽດແຕ່ຮູ້ຈັກຄວາມລາວເນາະ. ເວົ້າກ້ຽງອັນນີ້ ມາຢູ່ລາວເຮົາເຫິງແລ້ວ. ມັນກໍເປັນລາວແລ້ວ. ແມ່ນແລ້ວ. ເທົ່າໃດປີແລ້ວ ແຕ່ມັນກໍ 20 30 ປີແລ້ວເດ້ ແຕ່ຍຶດອຳນາດມານີ້ນະ ທະຫານຫວຽດ ແຕ່ສົກສົງຄາມເນາະ. ແມ່ນແລ້ວ ສົງຄາມ. ໂອ້ ມັນກໍຮູ້ຈັກແລ້ວລາວ ຮູ້ຈັກເບິດແລ້ວ. ເອົາ ຄັນມັນເອົາເມຍລາວອີກ. ໂອ້ຍ ຫວຽດໂຕນີ້ສຳຄັນຢູ່ເດ້ໃດ. ເອົາຮອດເມຍລາວຈັ່ງຫວະ. ເກັ່ງດີເນາະພໍ່ໃຫຍ່ເນາະ. ເກັ່ງແລ້ວ ພາເມຍເມືອຢາມພຸ້ນ ຮາໂນ້ຍຮານີພຸ້ນ ລາວວ່າ. ໂອ້ ມື້ອື່ນເພິ່ນຊິເມືອ ເພິ່ນຊິເມືອຈັກໂມງພໍ່ໃຫຍ່? ຕອນເຊົ້າ ຈັ່ງວ່າແຫຼະ ຍັງບໍ່ທັນຮູ້ດອກ. ຕອນເຊົ້າບໍ່? ກໍເມືອລົດສາຍທາງເດ້. ຊິເອົາລົດໃຫຍ່ອອກໄປສົ່ງເພິ່ນບໍ່ຢູ່ເນາະ? ບໍ່ ອັນອອກແຕ່ພີ້ນັ້ນເອົາລົດໃຫຍ່ໄປສົ່ງ. ເອົາລົດໃຫຍ່ໄປລັດຢູ່ຄິວເນາະ. ບັດນີ້ເມືອພຸ້ນ ໂອ້ ເຈົ້າ ຂີ່ລົດສາຍທາງແຫຼະ ເມືອທາງເຮົາໄປຫັ້ນແຫຼະ. ຄັນວ່າເມືອທາງນີ້ນະ ມັນຊິບໍ່ຈັກ ຄັນບັດຕົວເອງຊິເມືອກັບເມຍນີ້ ຊິເມືອທາງນີ້ ຊິເອົາ ຂອງຊິເອົາລົດຈັກນີ້ເມືອ. ໃກ້ບໍ່ຂີ່ລົດຈັກ? ເອົ້າ ກໍຖາມວ່າແລ້ວໄປນຳກັນເນາະ. ໂຢ ມັນບໍ່ໄດ້ໃກ້ເລີຍ. ຄ່ຳ 4 ໂມງຮອດນະ 3 4 ໂມງນີ້ຮອດ. ອັນນີ້ບໍ່ຮອດ 4 ຊ້ຳ ບໍ່ຮອດວານນີ້ ເມືອທາງນີ້ບໍ່ຮອດ 4 ໂມງໃດ. ເມືອທາງໃດພໍ່ໃຫຍ່? ມັນໃກ້ກວ່າເມືອທາງບ້ານ. ເມືອທາງໃດນະ? ເມືອທາງເຊຕະໝວກ. ໂອ້ ບໍ່ໄດ້ຂຶ້ນຮອດອັນນັ້ນໃດ. ໂອ້ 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 ທາງເຊຕະໝວກ ເຂົາວ່າທາງດີເດ້ ທາງເຊຕະໝວກ. ຄ່ຳເດ້ ແມ່ນວ່າ 5 ໂມງເປັນເງິນເດ້. ກໍຄືມື້ອື່ນນີ້ນະ ຄືກັບຕອນເຊົ້າເລີຍແມ່ນບໍ່? ຕອນເຊົ້າ ຕອນເຊົ້າເມືອ ຜູກວັນແລ້ວລະເມືອ ຜູກວັນແລ້ວລະເມືອ. ຊິຜູກແຂນໃຫ້ເຈົ້າເພິ່ນນີ້ນາ ໄກ່ນ້ອຍຈັກໂຕຈັກສອງນີ້ ແຕ່ເຮົານະບໍ່ໄດ້ຜູກດອກ ຊິເອົາເອື້ອຍນ້ອງມາຜູກນຳຈັກຄົນຈັກສອງນີ້ນາ ພໍໄດ້ແມ່ເຖົ້າມາ ຮີດຄອງເຈົ້າເຂົາຜູກໃໝ່ອີກ ເນາະ. ບັດນັ້ນແຫຼະ ຂ້ອຍກໍຊິຜູກຕ່າງຫາກດອກ ອັນບັດຜູກຂ້ອຍນັ້ນ ມາແຕ່ວຽງພຸ້ນແຫຼະ ກໍຈັ່ງຊິຜູກກັບເມຍນັ້ນ. ຍັງຊິມາຄືເກົ່າແຫຼະ ຊຸມແມ່ເຖົ້ານີ້ກໍໂທໃຫ້ລົງມາໂລດ ລົດສາຍທາງໂລດແລ້ວມານະ. ໂອ້ ນັ້ນເນາະ ມາຜູກແຂນນີ້. ຄັກເນາະພໍ່ໃຫຍ່ເນາະ. ໂອ້ ໄດ້ຫຼາຍຄົນຢູ່ແລ້ວ ສະບາຍແລ້ວພໍ່ໃຫຍ່ບັດນີ້. ຕ້ອຍບັດນີ້ ມານີ້ ໂອ້ ພໍ່ໃຫຍ່ເປັນຜູ້ຂຶ້ນມາຕ້ອຍ ແມ່ກໍເປັນຜູ້ຍາດມອນບັດນີ້. ຊິຕ້ອຍລົງມາແລ້ວ ຊິໃຫ້ລາວແກະ ເນາະແມ່ໃຫຍ່ ແກະແລ້ວຊິເອົາໃຫ້ ເມືອໃຫ້ແມ່ເຖົ້າໄດ້ງິ້ວນີ້ ບໍ່ໄດ້ເອົາໄດ້. ເອົາເລີຍ ເອົາ ຢ້ານວ່າຍາດມອນສົມໝົງສົມໝາຈັ່ງ. ໂອ້ຍ ອັນນັ້ນມັນບໍ່ນັ້ນດອກ ຢ່າ ມັນບໍ່ແມ່ນຊິສົມບົດມັດສົມມາດອກ. ໃສ່ກະເປົາໃຫ້ເພິ່ນບໍ່ພໍ່ໃຫຍ່? ເອົາ ບໍ່ແມ່ນຊິກິນດອກນະ. ອັນຊິເຮັດອັນນີ້ເຮັດຂວັນຊື່ໆໃດ໋ ບໍ່ແມ່ນດອງໃດ໋. ຫັ້ນ ມື້ໃດຊິເຮັດພໍ່ໃຫຍ່? ຍັງບໍ່ໄດ້ຮູ້ເລີຍ ລົງມາແຕ່ວຽງພຸ້ນແລ້ວ. ໂອ້ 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 ລົງມາແຕ່ວຽງກ່ອນ. ສະໜຸກກໍຊິໄປນຳແລ້ວ ໄປວຽງນີ້. ໄປເນາະ. ຊິໄປເບິ່ງປະຕູໄຊ ຫຼາຍຄົນແດ່ ມ່ວນ ມ່ວນ. ເຮົາຈະມີເຄີຍເຫັນປະຕູໄຊ ໂສດ ໄປກໍນີ້ແຫຼະ ຈັກສາມຄືນຈັ່ງຊິໄດ້ກັບ. ໂສດເດີ ຈະໄປເບິ່ງປະຕູໄຊ. ເອີ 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 ໄປນຳກັນແດ່. ບໍ່ ພໍ່ໃຫຍ່ ໄປວຽງນີ້ເພິ່ນເຮັດແນວໃດ? ເພິ່ນຮັບໃຫ້ບໍ່? ເພິ່ນຮັບເບິ່ງພໍ່ໃຫຍ່ບໍ່ ນັ້ນນະບໍ່? ເອີ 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 ຄ່າລົດ ຄ່ານ້ຳມົງນ້ຳມັນເນາະ. ເອີ ແຕ່ວ່າຄ່າສິ້ນເປືອງແມ່ນເຂົາເຈົ້າຮັບເບິດນະ. ແຕ່ຄົນມາຮັກສາເຮືອນນີ້ກໍຍັງຮັບແລ້ວ 200,000 ເນາະ ຄື 200,000 ມື້ໜຶ່ງນະ ຊິໄປເທົ່າໃດມື້ກໍແມ່ນເຂົາ ຂຶ້ນກັບເຂົານະ. ມາດູເດີ ບັດນີ້ນະ. ເອົາມະມ່ວງມື້ເຮັດແພດນີ້ ມະມ່ວງພໍ່ໃຫຍ່ສຸກແລ້ວ. ມະມ່ວງສຸກແລ້ວ ຢູ່ບ້ານດົກຢູ່ບໍ່ ບ້ານເຈົ້າ? ບໍ່ມີຊ້ຳ ນີ້ກໍບໍ່ຫຼາຍ. ເອີ ໝາກຂາມນີ້ກໍບໍ່ມີ ໝາກງິ້ວກໍບໍ່ມີ ກົກງິ້ວກໍບໍ່ມີ. ເອີ ນີ້ມະມ່ວງນະສຸກແລ້ວ. ກິນແລ້ວແຕ່ເຊົ້າ. ເອົາຂຶ້ນມາຫັ້ນເດ້ ກະຊາມບັກໃຫຍ່ນະ ນ້ອຍນະ ເອົາເກັບຂຶ້ນມາກິນ. ເຕີ ເນາະ ມາເຖິງເຮືອນເຖິງຊານເລີຍ. ໄປກັບບໍ່ພໍ່ໃຫຍ່ ຫຼືວ່າໄປນອນຄືນບໍ່? ໄປກັບ ໂອ້ ມາຮອດແຕ່ 3 ໂມງພຸ້ນໃດ໋. ບໍ່ໄດ້ອັນນັ້ນໃດ໋ ໄປແລ້ວກໍບໍ່ໄດ້ເຫິງ ໄປຮອດແລ້ວກໍ ເດີ ເມີໂຊກດີຫຼາຍໆເດີ. ໂດຍ ໂດຍ ຂອບໃຈ. ແມ່ໃຫຍ່ເພິ່ນໄປແລ້ວ ພໍ່ແມ່ພີ່ນ້ອງເອີຍ. ໂອ້ ນີ້ນະ ເອື້ອຍແມ່ເຖົ້າ. ໂອ້ ເມຍຂ້ອຍນັ້ນກໍຍັງມີນ້ອງສອງ ຜູ້ນອນຢູ່ນີ້ກໍຜູ້ໜຶ່ງ ຜູ້ຢູ່ບ້ານຜູ້ໜຶ່ງ. ຜູ້ຢູ່ບ້ານເອົາຜົວແລ້ວ. ໂອ້ ເອື້ອຍຜູ້ນີ້ບໍ່ ຜູ້ຢູ່ບ້ານ? ອັນໃດ? ເອື້ອຍຂອງຜູ້ນີ້ບໍ່? ອັນຜູ້ຢູ່ບ້ານນະ? ບໍ່ແລ້ວ ນ້ອງເມຍຂ້ອຍນີ້. ບໍ່ແມ່ນເອື້ອຍ ນ້ອງຂອງລູກເພິ່ນນີ້ບໍ່ ຫຼືວ່າ? ບໍ່ ຜູ້ຫຼ້າບໍ່ ພະຜູ້ນີ້? ເອື້ອຍຂອງຜູ້ນີ້ບໍ່? ຜູ້ຫຼ້າຢູ່ບ້ານ ຜູ້ນີ້ ເອື້ອຍຜູ້ນັ້ນອີກ. ເອີ ສະແດງວ່າຜູ້ຫຼ້າ ຜູ້ຫຼ້າເອົາເນາະ. ຫາກໍ 15 ປີໜຶ່ງໄດ໋. ເອີ ອັນທີ່ຢູ່ພຸ້ນນັ້ນກໍເອົາຜົວໄດ້ລູກໜຶ່ງ ອັນນັ້ນກໍດີ. ກໍບໍ່ໄດ້ເວົ້າ ອັນນີ້ແຫຼະ ຂ້ອຍເວົ້າວ່າຊິໄປອາວິລະນັ້ນ ບັດຜູ້ຢູ່ເຊໂປນນັ້ນກໍໂທລົງມາໃຫ້ ມື້ວັນຈັນນີ້ ມື້ວັນຈັນນີ້ນະ ຂຶ້ນໄປຂໍ ຂ້ອຍມັນສາຍມັນນານນະ ໂທໃສ່ຜູ້ນີ້ກໍຂຶ້ນມາໂລດ ຂ້ອຍວ່າ. ຂຶ້ນມາແລ້ວເວົ້າກັນແລ້ວ ຂ້ອຍກໍຊິເມືອນຳໂລດ ຂ້ອຍວ່າ. ຂຶ້ນໄປຫາຜູ້ນີ້ມັນສະບາຍ. ຂຶ້ນໄປແລ້ວກໍເວົ້າກັນ ກໍແມ່ເຖົ້ານີ້ ໄປໆ ເມືອລາວວ່າ ຊິມາສົ່ງນີ້ລາວວ່າ ກໍສະບາຍ. ເອີ ແມ່ເຖົ້ານີ້ກໍບໍ່ມີຜົວ ຢູ່ຜູ້ດຽວ. ອັນເມຍຂ້ອຍນັ້ນກັບນ້ອງສາວນອນຢູ່ໃນເຮືອນ ເຮືອນລາວ ເຮືອນຫ້ອງຖຽງຂ້ອຍນີ້ແຫຼະ. ບາດນີ້ນອນຊຸດຫົວຊຸດຕີນນະ. ຈັກເຊັ່ນໃດແຫຼະ ມັນບໍ່ມີ ເຂົາກໍບໍ່ຕິດອກ. ແມ່ນແລ້ວ ນາກໍບໍ່ມີ. ໂອ້ ຜົວນັ້ນຄົນບ້ານບໍ່ ຜົວລາວນີ້. ຜົວຕີຈົນແຂ້ວຫັກຫັ້ນ. ວ່າຊື່ນີ້ແຫຼະ ເປັນມ້າ ກິນແນວບໍ່ດີເນາະ ພໍ່ໃຫຍ່ເນາະ. ດີໃຈແລ້ວເນາະ ພໍ່ໃຫຍ່ເນາະ. ເອີ ກໍດີໃຈແດ່ນັ້ນແຫຼະ ມັນໄດ້ຜູ້ເຮັດຜູ້ກະທຳຜູ້ກິນແຫຼະ. ເຊັດຊະກ່ອນລູກ ເຊັດຊະກ່ອນນີ້ແພນີ້ ເອົາ ເຊັດຊະກ່ອນ ອັນນັ້ນໂຕມັນ ເອົາ ເຊັດ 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 ເຊັດແລ້ວຈະນຸ່ງເສື້ອນຸ່ງແພ. ເອີ.